ອັນນີ້ຫັ້ນຄືຈຸດເປົ້າໝາຍທີ່ເຮົາຊິໄປຫາເນາະ. ເຮົາໄດ້ມາຖືວ່າໃກ້ແລ້ວ. ເປັນຂຸດສາຍແມ່ນເນາະ ຕົວເຫັນ. ອຸທິຍານແຫ່ງຊາດເຊສັບ, ໜຶ່ງໃນເຂດທີ່ມີຄວາມອຸດົມສົມບູນທາງທຳມະຊາດອັນດັບຕົ້ນໆຂອງ ສປປ ລາວ, ກວມເອົາສອງແຂວງຄື ແຂວງສາລະວັນ ແລະ ແຂວງເຊກອງ. ພື້ນທີ່ 22300 ເຮັກຕາ ທີ່ປົກຫຸ້ມດ້ວຍຜືນປ່າອັນໜາແໜ້ນ, ເປັນຖິ່ນທີ່ຢູ່ອາໄສ, ປຽບສະເໝືອນບ້ານທີ່ອຸດົມສົມບູນຂອງຫຼາກຫຼາຍຊະນິດພັນພືດ, ສັດປ່າ ແລະ ຊຸມຊົນທ້ອງຖິ່ນຫຼາຍກວ່າ 35 ບ້ານ ທີ່ມີວິຖີຊີວິດຕິດພັນກັບທຳມະຊາດມາແຕ່ດົນນານ. ການເລີ່ມຕົ້ນສຳຫຼວດກ່ອນຊິເປັນປ່າສະຫງວນ ເລີ່ມແຕ່ປີ 93 ເນາະ ແລະ ປະກາດເປັນປ່າສະຫງວນປີ 1996. ໃນໄລຍະນັ້ນແມ່ນທົ່ວປະເທດນີ້ມີປ່າສະຫງວນ 18 ແຫ່ງໃນທົ່ວປະເທດ. ສຳລັບຄວາມສຳຄັນ ແລະ ເຫດຜົນໃນການຍົກລະດັບປ່າສະຫງວນແຫ່ງຊາດເຊສັບຂຶ້ນເປັນອຸທິຍານແຫ່ງຊາດເຊສັບນີ້ເນາະ ກະໂດຍປະຕິບັດຕາມຍຸດທະສາດປ່າໄມ້ ແລະ ແຜນພັດທະນາເສດຖະກິດສັງຄົມຂອງຊາດ ລະດັບຊາດແຫຼະເນາະ ກໍຄືຂອງສາກົນຫັ້ນ ໃນການຄຸ້ມຄອງປ່າໄມ້ຫັ້ນເນາະ. ກົມປ່າໄມ້ກໍຄືກອງຄຸ້ມຄອງອຸທິຍານແຫ່ງຊາດເຊສັບ ຮ່ວມກັບອົງການ WWF ລາວ ໃນຕະຫຼອດໄລຍະ 10 ປີທີ່ຜ່ານມາ ໄດ້ຮ່ວມມືກັນເຮັດວຽກຢ່າງແໜ້ນແຟ້ນ ໂດຍສົມທົບກັບອົງການປົກຄອງຂັ້ນແຂວງ, ເມືອງ, ຊຸມຊົນ ແລະ ໜ່ວຍງານຕ່າງໆທີ່ກ່ຽວຂ້ອງ ຮ່ວມກັນສຸມໃສ່ວຽກງານບໍລິຫານຄຸ້ມຄອງ, ປົກປັກຮັກສາ, ຄຽງຄູ່ກັບການນຳໃຊ້ຊັບພະຍາກອນທຳມະຊາດແບບຍືນຍົງ ເພື່ອຄົງໄວ້ຄວາມອຸດົມສົມບູນ ແລະ ຄວາມກົມກຽວຂອງຄົນ ແລະ ທຳມະຊາດໃນອະນາຄົດ. ການກວດກາລາດຕະເວນນີ້ແມ່ນໝາກຫົວໃຈ ຫຼືວ່າເປັນກະດູກສັນຫຼັງຂອງວຽກງານການອະນຸລັກ. ເປັນຫຍັງຈັ່ງວ່າຈັ່ງຊັ້ນເນາະ? ໃນຂະນະທີ່ວ່າເຮົາຫາກເຮັດກິດຈະກຳອັນອື່ນໆເນາະ, ບໍ່ວ່າຈະເປັນວຽກງານການສ້າງປູກຈິດສຳນຶກເນາະ ຫຼືວ່າຈະເປັນວຽກງານການຊອກຫາທາງເລືອກທາງດ້ານຊີວິດການເປັນຢູ່ເນາະ ໃຫ້ແກ່ປະຊາຊົນອ້ອມຂ້າງ ຫຼືວ່າຢູ່ພາຍໃນປ່າສະຫງວນຫັ້ນ. ເຮົາຄວນເຮັດວຽກງານການກວດກາລາດຕະເວນນີ້ເນາະ ຄຽງຄູ່ໄປນຳກັນຫັ້ນ ເພາະວ່າວຽກງານອັນອື່ນໆມັນໃຊ້ເວລາດົນເນາະ ເພື່ອຈະສ້າງຜົນໄດ້ຮັບ. ຄັນເຮົາຫາກຊິຖ້າແຕ່ອັນອື່ນມາສ້າງຜົນໄດ້ຮັບໃຫ້ແກ່ການອະນຸລັກຫັ້ນເນາະ ມັນອາດຈະສາຍເກີນໄປ. ຖ້າບັນດາສັດປ່າເຫຼົ່ານີ້ຫາກສູນພັນຈາກເຂດສາຍພູຫຼວງ, ນັ້ນໝາຍເຖິງການສູນເສຍໃນລະດັບໂລກ. ເຂດສາຍພູຫຼວງແມ່ນເຂດທີ່ສຳຄັນ ຫຼືວ່າເປັນເຂດ Eco Region ອັນໜຶ່ງທີ່ວ່າມີຄຸນລັກສະນະພິເສດ, ໂດຍສະເພາະແມ່ນບໍ່ວ່າຈະເປັນທາງດ້ານພູມສັນຖານ, ພູມອາກາດ ແລະກະມີຊີວະນານາພັນສະເພາະຖິ່ນ. ຍົກຕົວຢ່າງເຊັ່ນ ປະເພດສັດຕີນກີບຄືເສົາຫຼາ ແລະ ມີຟານເຂົາໃຫຍ່, ຟານສາຍພູຫຼວງ ແລະ ນອກຈາກນັ້ນຍັງມີຈຳພວກກະຕ່າຍລາຍເສືອ, ນົກຍູງທອງ, ພວກຂາແດງ, ພວກທະນີ ແລະກະສັດທີ່ວ່າກິນຊີ້ນຊະນິດນ້ອຍອັນອື່ນໆອີກ. ອຸທິຍານແຫ່ງຊາດເຊສັບເປັນບ່ອນອຸດົມສົມບູນ, ເປັນປ່າໄມ້ທີ່ດົກໜາ, ຖືວ່າມີສັດສາວາສິ່ງຫຼາຍຕາມການສຳຫຼວດຂອງຊ່ຽວຊານເຂົ້າມາແຕ່ໄລຍະຫັ້ນ ຈຶ່ງເຫັນບັນຫາຕົງນັ້ນ ເພິ່ນຈຶ່ງສະເໜີທາງກະຊວງກະສິກຳ ຄືກົມປ່າໄມ້ ສະເໜີໃຫ້ລັດຖະບານຍົກປ່າດັ່ງກ່າວນີ້ ເພື່ອຂຶ້ນມາເປັນອຸທິຍານ. ແຜນຍຸດທະສາດລວມຂອງອົງການກອງທຶນອະນຸລັກທຳມະຊາດໂລກປະຈຳ ສປປ ລາວ ເຮົານີ້ ມີລວມຢູ່ສີ່ແຜນງານຫຼັກເນາະ. ອັນທີໜຶ່ງແມ່ນແຜນງານນ້ຳຈືດ, ອັນທີສອງແມ່ນແຜນງານເວົ້າເລື່ອງການຫຼຸດຜ່ອນຜົນກະທົບຕໍ່ການປ່ຽນແປງດິນຟ້າອາກາດ, ອັນທີສາມແມ່ນເວົ້າເລື່ອງແຜນງານປ່າໄມ້, ອັນທີສີ່ແມ່ນແຜນງານສັດປ່າ. ເຊິ່ງວ່າຢູ່ໃນແຜນງານສັດປ່ານີ້ຈະເວົ້າເລື່ອງວຽກງານຄຸ້ມຄອງຈັດສັນປ່າສະຫງວນເນາະ, ເຊິ່ງວ່າວຽກງານປົກປັກຮັກສາອຸທິຍານແຫ່ງຊາດເຊສັບນີ້ນອນຢູ່ໃນແຜນງານໂຕນີ້.